ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 11 ເດືອນພຶດສະພາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ປະທານປະເທດເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ. ໂດຍການຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 81 ປີ ເຊິ່ງໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2026 ທີ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ການສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມ ເປັນໜຶ່ງໃນເຫດການປະຫວັດສາດທີ່ສຳຄັນຂອງຣັດເຊຍ ແລະ ບັນດາປະຊາຊາດ, ເຊິ່ງໄດ້ຈັດເພື່ອຈາລຶກຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຕໍ່ບັນດານັກຮົບກອງທັບແດງໂຊວຽດ ແລະ ທຸກຄົນທີ່ເສຍສະຫຼະຊີວິດເພື່ອປົກປ້ອງປິຕຸພູມ ຈົນສາມາດຍາດມາໄດ້ໄຊຊະນະໃນສົງຄາມໂລກຄັ້ງທີສອງ. ໄຊຊະນະດັ່ງກ່າວຖືເປັນຄວາມທະນົງໃຈຂອງປະຊາຊົນສະຫະພາບໂຊວຽດໃນເມື່ອກ່ອນ ກໍຄືສະຫະພັນຣັດເຊຍໃນປັດຈຸບັນ. ການເຂົ້າຮ່ວມພິທີສະເຫຼີມສະຫຼອງຄັ້ງນີ້ ມີບັນດາຜູ້ນຳ ແລະ ຜູ້ຕາງໜ້າຈາກຫຼາຍປະເທດເພື່ອນມິດ ແລະ ມີຫຼາຍກິດຈະກຳສຳຄັນຖືກຈັດສະແດງໃນງານດັ່ງກ່າວ ເປັນຕົ້ນແມ່ນການສະແດງເດີນສວນສະໜາມຂອງກ້ອນກຳລັງຂອງເຫຼົ່າຮົບຕ່າງໆຈາກທົ່ວປະເທດ. ໃນໂອກາດເຂົ້າຮ່ວມພິທີສະເຫຼີມສະຫຼອງຄັ້ງນີ້, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ຖືກຕ້ອນຮັບຈາກພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ແລະ ໄດ້ພົບປະແລກປ່ຽນຄຳຄິດຄຳເຫັນດ້ວຍບັນຍາກາດອັນສັງສັນ ແລະ ກົງໄປກົງມາ. ສອງຝ່າຍຕີລາຄາສູງຕໍ່ໝາກຜົນຂອງການຮ່ວມມືສອງຝ່າຍໃນຫຼາຍຂົງເຂດວຽກງານໃນໄລຍະຜ່ານມາ. ການໄປເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ແມ່ນໄດ້ຮັບການຕ້ອນຮັບຢ່າງອົບອຸ່ນ ແລະ ດຳເນີນໄປດ້ວຍຜົນສຳເລັດອັນຈົບງາມ ແຕ່ຕົ້ນຕະຫຼອດປາຍ, ທັງໄດ້ເປັນການປະກອບສ່ວນທີ່ສຳຄັນເຂົ້າໃນການເພີ່ມທະວີ ແລະ ຮັດແໜ້ນສາຍພົວພັນທີ່ເປັນມູນເຊື້ອອັນຍາວນານ ລະຫວ່າງສອງປະເທດລາວ-ຣັດເຊຍ ໃຫ້ກ້າວເຂົ້າສູ່ລວງເລິກ ແລະ ມີໝາກຜົນນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ລາວ-ຫວຽດນາມຫາລືຮັດແໜ້ນການພົວພັນຮ່ວມມືສອງຝ່າຍ. ໃນວັນທີ 8 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບສະຫາຍ ເລ ມິງ ຮຶງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ ໃນວັນທີ 7 ຫາວັນທີ 8 ພຶດສະພາ 2026. ໃນການພົບປະຄັ້ງນີ້, ສະຫາຍນາຍົກລັດຖະມົນຕີລາວ ແລະ ຫວຽດນາມ ຕ່າງກໍສະແດງຄວາມປີຕິຍິນດີທີ່ໄດ້ພົບປະກັນຢ່າງເປັນທາງການເປັນຄັ້ງທຳອິດ, ເຊິ່ງເປັນການສືບທອດປະເພນີອັນດີງາມທີ່ສອງປະເທດເຄີຍປະຕິບັດຮ່ວມກັນມາ ແລະ ເປັນການຢັ້ງຢືນໃຫ້ເຫັນຄວາມສາມັກຄີຮັກແພງອັນສະໜິດສະໜົມ ແລະ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ໃນຂອບເຂດສາຍພົວພັນແບບພິເສດທີ່ມີໜຶ່ງບໍ່ມີສອງໃນໂລກນີ້ ລະຫວ່າງລາວ-ຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງປະເທດໃນໄລຍະຜ່ານມາ ທີ່ມີການຂະຫຍາຍຕົວບໍ່ຢຸດຢັ້ງ ແລະ ເຂົ້າສູ່ລວງເລິກໃນຂົງເຂດວຽກງານ, ໂດຍສະເພາະແມ່ນການຮ່ວມມືທາງດ້ານການເມືອງ, ການປ້ອງກັນຊາດ ແລະ ການປ້ອງກັນຄວາມສະຫງົບ ທີ່ນັບມື້ນັບມີຄວາມໜັກແໜ້ນ ແລະ ເປັນເສົາຄ້ຳອັນໝັ້ນຄົງໃຫ້ແກ່ສາຍພົວພັນຂອງສອງປະເທດ ແລະ ໃນຂົງເຂດເສດຖະກິດ ກໍມີບາດກ້າວຫັນປ່ຽນທີ່ໜ້າເພິ່ງພໍໃຈ ແລະ ມີໝາກຜົນຕົວຈິງຫຼາຍຂຶ້ນໃນຕໍ່ໜ້າ. ສອງຝ່າຍເຫັນດີເປັນເອກະພາບ ທີ່ຈະເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອກະກຽມຈັດບັນດາກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ ກໍຄືສອງວັນປະຫວັດສາດ ຄືວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 50 ປີ ໃນປີ 2027 ທີ່ຈະມາເຖິງນີ້, ພ້ອມທັງສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງການພົບປະລະຫວ່າງສອງກົມການເມືອງ ແລະ ໝາກຜົນຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ໂດຍສະເພາະແມ່ນການເລັ່ງລັດບັນດາໂຄງການຮ່ວມມືຍຸດທະສາດ ເປັນຕົ້ນແມ່ນໂຄງການເຊື່ອມຈອດຕ່າງໆ ໃຫ້ມີຄວາມຄືບໜ້າຢ່າງເປັນຮູບປະທຳ ແລະ ມີປະສິດທິຜົນຕົວຈິງ. ໃນໂອກາດດັ່ງກ່າວ, ສະຫາຍ ສອນໄຊ ສີພັນດອນ ໄດ້ຕາງໜ້າໃຫ້ແກ່ພັກລັດ ແລະ ປະຊາຊົນລາວ ສະແດງຄວາມຊົມເຊີຍຢ່າງສຸດໃຈ ແລະ ຕີລາຄາສູງ ຕໍ່ກັບຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ສາທາລະນະລັດສັງຄົມນິຍົມຫວຽດນາມ ຊຸດທີ 16 ໂດຍສະເພາະແມ່ນສະແດງຄວາມຊົມເຊີຍຕໍ່ສະຫາຍ ເລ ມິງ ຮຶງ ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຢ່າງສູງຈາກພັກລັດ ແລະ ປະຊາຊົນຫວຽດນາມ ໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມທັງໄດ້ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຈິງໃຈຕໍ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າ, ທັນການ ແລະ ມີປະສິດທິຜົນສູງ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ, ເຊິ່ງເປັນການຢັ້ງຢືນເຖິງນ້ຳໃຈ, ຄວາມຮັກແພງ, ເຂົ້າເມັດຮັກຜັກ ສິນແບ່ງກໍແບ່ງປັນກັນ ລະຫວ່າງສອງຊາດລາວ-ຫວຽດນາມ. ພ້ອມດຽວກັນນີ້, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ຍັງໄດ້ເຊື້ອເຊີນສະຫາຍນາຍົກລັດຖະມົນຕີ ເລ ມິງ ຮຶງ ພ້ອມດ້ວຍພັນລະຍາ ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນເວລາທີ່ເໝາະສົມ, ເຊິ່ງສະຫາຍ ເລ ມິງ ຮຶງ ກໍໄດ້ສະແດງຄວາມຍິນດີຕ້ອນຮັບຄຳເຊື້ອເຊີນ. ໃນຂະນະດຽວກັນ, ສະຫາຍ ເລ ມິງ ຮຶງ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຊຸດທີ 10 ທີ່ຜ່ານມາ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ສະຫາຍ ສອນໄຊ ສີພັນດອນ ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກພັກລັດ ແລະ ປະຊາຊົນລາວ ໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວ, ສະຫາຍນາຍົກລັດຖະມົນຕີ ເລ ມິງ ຮຶງ ກໍໄດ້ເຊື້ອເຊີນສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ເດີນທາງມາຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ, ພ້ອມທັງເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນ 2026 ເຊິ່ງສະຫາຍ ສອນໄຊ ສີພັນດອນ ກໍໄດ້ສະແດງຄວາມຍິນດີຕ້ອນຮັບຕາມຄຳເຊື້ອເຊີນດັ່ງກ່າວ. ສະຖານທູດຫວຽດນາມເຜີຍແຜ່ເອກະສານ ແລະ ລະນຶກວັນຄ້າຍວັນເກີດປະທານ ໂຮຈິມິງ. ສະຖານເອກອັກຄະລັດຖະທູດຫວຽດນາມປະຈຳລາວ ຈັດພິທີເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ການເລືອກຕັ້ງສະມາຊິກສະພາແຫ່ງຊາດສະໄໝທີ 16 ແລະ ການລະນຶກວັນຄົບຮອບ 136 ປີ ແຫ່ງວັນຄ້າຍວັນເກີດຂອງປະທານ ໂຮຈິມິນ ໃນວັນທີ 8 ພຶດສະພາ 2026 ທີ່ສະຖານທູດຫວຽດນາມປະຈຳລາວ, ໂດຍມີທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຫວຽດນາມປະຈຳລາວ, ຄະນະນຳລາວ ແລະ ຫວຽດນາມເຂົ້າຮ່ວມ. ໃນໂອກາດນີ້, ທ່ານ ຫງວຽນ ມິງເຕີມ ໄດ້ກ່າວຜົນຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ຜົນຂອງການເລືອກຕັ້ງສະພາແຫ່ງຊາດຊຸດທີ 16 ແລະ ຜົນຂອງກອງປະຊຸມສະໄໝສາມັນຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 16 ເອກະພາບກັບອົງການທີ່ມີບົດບາດໜ້າທີ່ທີ່ກ່ຽວຂ້ອງຂອງລາວ ກ່ຽວກັບທິດທາງວຽກງານຖະແຫຼງຂ່າວ ແລະ ໂຄສະນາ ເຜີຍແຜ່ກ່ຽວກັບເຫດການສຳຄັນຂອງສອງພັກ ແລະ ສອງປະເທດ ປີ 2026 ແລະ ປີສາມັກຄີມິດຕະພາບຫວຽດນາມ-ລາວ 2027 ວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈັດຂຶ້ນໃນວັນທີ 19 ຫາ 23 ມັງກອນ 2026 ແມ່ນເຫດການການເມືອງພິເສດທີ່ສຳຄັນຂອງພັກລັດ ແລະ ປະຊາຊົນຫວຽດນາມ, ເປັນຂີດໝາຍໃໝ່ໃນປະຫວັດສາດແຫ່ງການນຳພາປະຕິວັດຂ ຂອງພັກຄອມມູນິດຫວຽດນາມໃນໜຶ່ງສະຕະວັດທີ່ຜ່ານມາ, ຢືນຢັນເຖິງຄວາມແຂງແກ່ນ, ສະຕິປັນຍາ ແລະ ຄວາມສາມາດການນຳພາຂອງພັກໃນການກຳນົດທິດທາງກ່ຽວກັບອະນາຄົດຂອງຊາດ ໃນສະພາບການຂອງໂລກທີ່ກຳລັງຜັນປ່ຽນແປງຢ່າງເລິກເຊິ່ງ ແລະ ສັບສົນ. ກອງປະຊຸມໃຫຍ່ຄັ້ງທີ 14 ມີຄວາມໝາຍສຳຄັນດ້ານປະຫວັດສາດຢ່າງເລິກເຊິ່ງ, ບໍ່ພຽງແຕ່ແມ່ນການສະຫຼຸບສະໄໝໜຶ່ງເທົ່ານັ້ນ, ຫາກຍັງເປີດໄລຍະໃໝ່ແຫ່ງການຂະຫຍາຍຕົວໃໝ່ຂອງປະເທດຊາດ, ໂດຍມີວິໄສທັດທີ່ເບິ່ງກວ້າງເຫັນໄກ, ມີຈຸດໝາຍຕ່າງໆຢ່າງຈະແຈ້ງຊັດເຈນ, ມີຄວາມມຸ່ງໝັ້ນຕັດສິນໃຈດ້ານການເມືອງສູງຂອງທົ່ວພັກ, ທົ່ວປະຊາຊົນ ແລະ ທົ່ວກອງທັບໃນຫຼາຍສິບປີຂ້າງໜ້າ, ມຸ່ງໄປສູ່ຄວາມຝັນອັນຍິ່ງໃຫຍ່ໃນການສ້າງປະເທດຫວຽດນາມທີ່ສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ຮຸ່ງເຮືອງສີວິໄລ ແລະ ມີຄວາມສຸກ, ເພື່ອກ້າວໄປສູ່ສັງຄົມນິຍົມຢ່າງໝັ້ນຄົງ. ພາຍຫຼັງການປະກາດຜົນການເລືອກຕັ້ງສະພາແຫ່ງຊາດຊຸດທີ 16 ໄດ້ຈັດກອງປະຊຸມສະໄໝປະຖົມມະລຶກໃນວັນທີ 6 ຫາວັນທີ 24 ເດືອນເມສາ 2026 ແລະ ດຳເນີນພາລະກິດສຳຄັນຫຼາຍປະການທີ່ມີຄວາມໝາຍຍິ່ງ ເປັນຕົ້ນ ການແຕ່ງຕັ້ງບຸກຄະລາກອນລະດັບສູງ ແລະ ການກຳນົດແຜນພັດທະນາປະເທດຊາດໃນ 5 ປີຕໍ່ໜ້າ, ລົງມະຕິເລືອກຕັ້ງ ແລະ ຮັບຮອງເອົາຕຳແໜ່ງການນຳທັງໝົດ 39 ຕຳແໜ່ງ. ສະພາແຫ່ງຊາດຍັງໄດ້ອະນຸມັດນະໂຍບາຍສຳຄັນດ້ານເສດຖະກິດສັງຄົມ ຄື ແຜນພັດທະນາເສດຖະກິດສັງຄົມປີ 2026 ຫາ 2030, ຕັ້ງເປົ້າໝາຍໃຫ້ພາຍໃນປີ 2030 ຫວຽດນາມກາຍເປັນປະເທດກຳລັງພັດທະນາທີ່ມີອຸດສາຫະກຳທັນສະໄໝ ແລະ ມີລາຍຮັບປານກາງລະດັບສູງ, ອະນຸມັດແຜນການລົງທຶນພາກລັດໄລຍະກາງ ມີວົງເງິນທັງໝົດປະມານ 8.22 ລ້ານຕື້ດົງ, ຜ່ານກົດໝາຍເກົ້າສະບັບ ແລະ ມະຕິ 31 ສະບັບ ແລະ ຜ່ານມະຕິສ້າງຕັ້ງນະຄອນດົງນາຍຂຶ້ນກັບສູນກາງ, ເຊິ່ງຖືເປັນນະຄອນຂຶ້ນກັບສູນກາງແຫ່ງທີເຈັດຂອງຫວຽດນາມ. ພ້ອມນີ້ຄະນະນຳຂັ້ນສູງຂອງລາວໄດ້ຖວາຍທູບທຽນອາໄລປະທານ ໂຮຈິມິງ ທີ່ຫ້ອງອະນຸສອນປະທານໂຮຈິມິງ, ຊົມການວາງສະແດງຮູບພາບ, ສາຍຮູບພາບກ່ຽວກັບຊີວິດການເຄື່ອນໄຫວພາລະກິດຂອງປະທານໂຮຈິມິງ, ໂອກາດສະເຫຼີມສະຫຼອງວັນຄ້າຍວັນເກີດຄົບຮອບ 136 ປີ, ການນຳສະເໜີ ແລະ ຄຳອະທິບາຍຮູບເງົາຂ່າວສານກ່ຽວກັບວາລະຂອງກອງປະຊຸມໃຫຍ່ຂອງພັກ ຈາກຄວາມຫຍຸ້ງຍາກໄປສູ່ໄຊຊະນະອັນຍິ່ງໃຫຍ່ອີກດ້ວຍ. ສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນຈະພັດທະນາໃຫ້ເຂັ້ມແຂງ. ສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນໄດ້ເອົາໃຈໃສ່ຝຶກຊ້ອມສ້າງນັກກິລາໃຫ້ມີຄວາມສາມາດ ດ້ວຍການເພີ່ມທັກສະເພື່ອພັດທະນາ ນັບແຕ່ລຸ້ນນ້ອຍໃນລະດັບອາຍຸ 7 ປີ ຈົນກ້າວໄປເຖິງການເປັນນັກກິລາອາຊີບ, ນັກກິລາທີມຊາດ ແລະ ກໍໄດ້ມີການຈັດກິດຈະກຳຮ່ວມແຂ່ງຂັນກັບຫຼາຍພາກສ່ວນ. ໃນອາທິດທີ່ຜ່ານມາ, ສະຫະພັນຂອງພວກເຮົາກໍໄດ້ຮ່ວມກັບພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈັດການແຂ່ງຂັນກິລາລອຍນ້ຳເຍົາວະຊົນພັດທະນາທັກສະຄັ້ງທີ 1 ຊິງຫຼຽນຫົວໜ້າພະແນກສຶກສາທິການ ແລະ ກິລາ ຂຶ້ນຢູ່ທີ່ສະໂມສອນຝຶກສອນກິລາທາງນ້ຳວຽງຈັນ. ການແຂ່ງຂັນຄັ້ງນີ້ມີເຍົາວະຊົນເຂົ້າຮ່ວມທັງໝົດເຈັດທີມ ທີ່ມາຈາກທົ່ວຂອບເຂດນະຄອນຫຼວງວຽງຈັນ, ໂດຍມີຈຸດປະສົງແມ່ນເພື່ອເປັນການທົດສອບຄວາມສາມາດ ແລະ ພັດທະນາທັກສະພື້ນຖານຂອງນັກກິລາຮຸ່ນສືບທອດໃຫ້ກ້າວສູ່ລະດັບທີ່ສູງຂຶ້ນໃນອະນາຄົດ. ໃນໂອກາດດັ່ງກ່າວ, ນັກກິລາສະຫະພັນສາມາດຍາດໄດ້ 100 ກວ່າຫຼຽນ ຈາກທັງໝົດ 690 ກວ່າຫຼຽນ, ໂດຍແບ່ງອອກເປັນຫຼຽນເງິນ, ຫຼຽນຄຳ ແລະ ຫຼຽນທອງ. ເຊິ່ງໃນນີ້ ທ່ານ ພູວັນ ພູເລືອງຮຸງ ຮອງປະທານສະຫະພັນກິລາລອຍນ້ຳ ຍັງໄດ້ໃຫ້ສຳພາດຕໍ່ທີມຂ່າວວ່າ. ແລະ ໃນການແຂ່ງຂັນຄັ້ງນີ້ເນາະ ມີບັນດາສາມໂຮງຮຽນ ແລ້ວກໍສອງສະໂມສອນທີ່ເຂົ້າຮ່ວມກັບການແຂ່ງຂັນຂອງເຮົາ, ລວມມີນັກກິລາ 181 ຄົນທີ່ເຂົ້າຮ່ວມ ແລ້ວຊິງຫຼຽນຂອງຫົວໜ້າພະແນກນະຄອນຫຼວງ. ການແຂ່ງຂັນກໍດຳເນີນໄປໂດຍດີ ແລະ ເຊິ່ງມີພໍ່ແມ່ຜູ້ປົກຄອງ ແລະ ບັນດາຜູ້ສະໜັບສະໜູນເຂົ້າມາຮ່ວມນຳ ແລະ ກໍຜູ້ສະໜັບສະໜູນບັນດາຫຼາຍບັນດາທ່ານກໍເຂົ້າມາສະໜັບສະໜູນພວກເຮົາຢ່າງຫຼວງຫຼາຍເຈົ້າ. ເຈົ້າ ກ່ອນອື່ນເນາະ ຜູ້ນັກກິລາໃດທີ່ໄດ້ໝາກຜົນທີ່ດີ ໄດ້ຫຼຽນ ໄດ້ໝາກຜົນທີ່ດີ ພວກເຮົາກໍຈະຄັດ ໜຶ່ງ ຈະໄປມີການໄປຝຶກຊ້ອມຢູ່ທີ່ ສສ ຫວຽດນາມ ໄລຍະ 3 ເດືອນ ແລ້ວຕໍ່ໄປເຮົາກໍຈະພັດທະນາໄປຢູ່ນັກກິລາທີ່ຮອດຂັ້ນຕຽມງານມະຫະກຳແຫ່ງຊາດທີ່ຈຳປາສັກເກມ 2028 ແລ້ວກໍຕຽມມະຫະກຳກິລາຊີເກມ. ເປົ້າໝາຍຂອງສະຫະພັນຂອງພວກເຮົາກໍຊັດເຈນ ມີການພັດທະນານັກກິລາຢ່າງຕໍ່ເນື່ອງ ບໍ່ວ່າຈະລຸ້ນ ເຮົາຈະພັດທະນາຈາກລຸ້ນນ້ອຍໄປເລີຍ ກໍຄືອາຍຸ 7 ປີ 6 ປີ 7 ປີ 8 ປີ ຈົນຮອດອາຍຸທີ່ວ່າເພິ່ນສາມາດໄປຮ່ວມກິລາແຫ່ງຊາດໄດ້. ພ້ອມດຽວກັນນີ້, ທ່ານຮອງປະທານສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ຍັງໄດ້ກ່າວຕື່ມອີກວ່າ, ສຳລັບນັກກິລາທີ່ມີຜົນງານດີເດັ່ນ, ສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ຈະໄດ້ຄັດເລືອກໄປຮ່ວມຝຶກຊ້ອມຢູ່ປະເທດຫວຽດນາມ, ພ້ອມທັງກ້າວໄປເຖິງການເຂົ້າຮ່ວມແຂ່ງຂັນກິລາແຫ່ງຊາດທີ່ຈຳປາສັກເກມໃນປີ 2028 ແລະ ມະຫະກຳກິລາຊີເກມ. ນອກນີ້, ທາງສະຫະພັນຍັງໄດ້ວາງເປົ້າໝາຍໂດຍການຝຶກຝົນພັດທະນານັກກິລາຢ່າງຕໍ່ເນື່ອງ ເພື່ອໃຫ້ນັກກິລາຂອງພວກເຮົາມີຄວາມເຂັ້ມແຂງ, ມີຄວາມສາມາດ, ຍາດໄດ້ຜົນງານຜົນສຳເລັດທີ່ຍິ່ງໃຫຍ່ໃນກິລາລອຍນ້ຳ. ສະຫະພັນກິລາກະຕໍ້ນະຄອນຫຼວງວຽງຈັນ ພູມໃຈຍາດໄດ້ສອງຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ນັກກິລາກະຕໍ້ຈາກນະຄອນຫຼວງວຽງຈັນ ສ້າງຜົນງານໄດ້ຢ່າງໜ້າປະທັບໃຈໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນໄລຍະຜ່ານມາ, ໂດຍສາມາດຍາດໄດ້ສອງຫຼຽນຄຳ, ສີ່ຫຼຽນເງິນ ແລະ ຫົກຫຼຽນທອງ, ເຊິ່ງທ່ານນາງ ສອຍສຸດາ ອິນເມືອງໄຊ ປະທານສະຫະພັນກິລາກະຕໍ້ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ຂ່າວວ່າ, ໃນງານມະຫະກຳກິລາແຫ່ງຊາດທີ່ຜ່ານມາ, ທາງສະຫະພັນກິລາກະຕໍ້ໄດ້ສົ່ງນັກກິລາເຂົ້າຮ່ວມທັງໝົດ 45 ທ່ານ ແລະ ຄູຝຶກຫົກທ່ານ. ຜ່ານການແຂ່ງຂັນເຫັນວ່າ ນັກກິລາກະຕໍ້ຈາກນະຄອນຫຼວງວຽງຈັນ ໄດ້ສ້າງຜົນງານຢ່າງໜ້າປະທັບໃຈ ແລະ ໂດດເດັ່ນ, ເຊິ່ງໃນນາມເປັນປະທານສະຫະພັນກິລາກະຕໍ້ນະຄອນຫຼວງວຽງຈັນ ຮູ້ສຶກປະທັບໃຈຫຼາຍ ແລະ ຂໍຂອບໃຈຄະນະຮັບຜິດຊອບທຸກພາກສ່ວນ, ໂດຍສະເພາະແມ່ນຄູຝຶກ ແລະ ນັກກິລາທີ່ສາມາດຍາດຫຼຽນຄຳມາໄດ້. ເຊິ່ງໃນນີ້ທ່ານຍັງໄດ້ກ່າວຕື່ມອີກວ່າ, ສຳລັບກິລາກະຕໍ້ຂອງພວກເຮົາໄດ້ຫຼຽນຄຳສອງຫຼຽນຄຳ ແລ້ວກະສີ່ຫຼຽນເງິນ ແລ້ວກະຫົກຫຼຽນທອງແດງ. ຖືວ່າເຮົາກໍປະສົບຜົນສຳເລັດພໍສົມຄວນເຈົ້າ. ນັກກິລາເຮົາທັງໝົດ 45 ທ່ານເນາະ ແລ້ວກະຄູຝຶກຫົກທ່ານ. ກິລາຂອງພວກເຮົາກະເປັນກິລາກະຕໍ້ເນາະ ເປັນກິລາລວມໝູ່ເຈົ້າ. ຫຼັງຈາກນີ້ເນາະ ຫຼັງຈາກນີ້ເຮົາກໍຈະປະຊຸມຫາລືໃນຄະນະຮັບຜິດຊອບຂອງພວກເຮົາອີກຄັ້ງໜຶ່ງ ເພື່ອກະກຽມແຜນໃນຕໍ່ໜ້າຂອງພວກເຮົາວ່າ ເຮັດຈັ່ງໃດງານມະຫະກຳກິລາຄັ້ງຕໍ່ໜ້າ ເຮົາຊິສາມາດຍາດເອົາຫຼຽນຄຳມາໃຫ້ໄດ້ຫຼາຍກວ່ານີ້. ເຮົາຈະມີການວາງແຜນຕໍ່ອີກຄັ້ງໜຶ່ງ. ສຳລັບມະຫະກຳກິລາຢູ່ແຂວງຈຳປາສັກ ທີ່ຈະເປັນເຈົ້າພາບໃນອະນາຄົດ, ຄິດວ່າພວກເຮົາຈະຕ້ອງໄດ້ມີການວາງແຜນຫຼາຍພໍສົມຄວນເນາະ, ເພາະວ່າຄັ້ງນີ້ເຮົາກໍມີປະສົບການເນາະ ແລ້ວກໍເຫັນງານອັນນັ້ນ ຈຸດດີ ຈຸດແຂງ ແລ້ວກໍຈຸດອ່ອນ ເຮົາກໍເຫັນແລ້ວ, ແຕ່ວ່າສຳຄັນແມ່ນນັກກິລາ ແລ້ວກໍຊ່ວງໄລຍະເວລາການຝຶກຊ້ອມ. ດັ່ງນັ້ນ ເຮົາຕ້ອງໄດ້ມີການປັບປຸງ ແລະ ແກ້ໄຂຫຼາຍດ້ານພໍສົມຄວນ ເພື່ອກຽມຄວາມພ້ອມ. ຂ້າພະເຈົ້າເອງກໍຮູ້ສຶກດີໃຈ, ຮູ້ສຶກປະທັບໃຈຫຼາຍ. ຂອບໃຈຄູຝຶກ ແລະ ນັກກິລາທີ່ສາມາດຍາດຫຼຽນຄຳມາໄດ້, ເຊິ່ງໄດ້ສອງຫຼຽນຄຳ, ສີ່ຫຼຽນເງິນ ແລະ ຫົກຫຼຽນທອງ. ເຊິ່ງນັກກິລາຂອງພວກເຮົາທັງໝົດມີ 45 ທ່ານ, ປະເພດກິລາກະຕໍ້ລວມໝູ່ ເພື່ອການກະກຽມໃຫ້ແກ່ງານມະຫະກຳກິລາຢູ່ແຂວງຈຳປາສັກ. ຢາກໃຫ້ພາກລັດເອົາໃຈໃສ່ສະໜັບສະໜູນຕື່ມອີກ, ໂດຍສະເພາະແມ່ນໃຫ້ນັກກິລາ. ພ້ອມນີ້, ການຍາດໄດ້ຫຼຽນປະເພດຕ່າງໆໃນຄັ້ງນີ້ ຖືເປັນບາດກ້າວທີ່ສຳຄັນໃນການພັດທະນາວົງການກິລາກະຕໍ້ຂອງນະຄອນຫຼວງວຽງຈັນ ໃຫ້ກ້າວໄປສູ່ລະດັບທີ່ສູງຂຶ້ນ, ເຊິ່ງທັງໝົດນັ້ນກໍຕ້ອງໄດ້ອາໄສຄວາມຮ່ວມມືຈາກທຸກພາກສ່ວນ ເພື່ອສ້າງຂວັນ ແລະ ກຳລັງໃຈໃຫ້ແກ່ນັກກິລາໃນການສ້າງຊື່ສຽງໃຫ້ແກ່ປະເທດຊາດໃນອະນາຄົດ. ສະຫະພັນກິລາມວຍລາວ ມວຍສາກົນນະຄອນຫຼວງວຽງຈັນ ມີຄວາມພູມໃຈທີ່ຍາດໄດ້ຜົນງານໂດດເດັ່ນ. ທ່ານ ສຸລິຍາ ວົງສະໝໍລະພູມ ປະທານສະຫະພັນກິລາມວຍລາວ ມວຍສາກົນນະຄອນຫຼວງວຽງຈັນ ໄດ້ໃຫ້ສຳພາດເນື່ອງໃນໂອກາດທີ່ໄດ້ເຂົ້າຮ່ວມຮັບໃບຍ້ອງຍໍງານມະຫະກຳກິລາແຫ່ງຊາດຄັ້ງທີ 12 ວ່າ, ຂ້າພະເຈົ້າມີຄວາມຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມໃນງານຄັ້ງນີ້, ເຊິ່ງຜົນສຳເລັດທີ່ຍາດມາໄດ້ກໍແມ່ນຍ້ອນໄດ້ຮັບການສະໜັບສະໜູນຈາກພາກລັດ, ການນຳ ຕະຫຼອດຮອດສັງຄົມ ແລະ ທຸກພາກສ່ວນເປັນຢ່າງດີ. ໃນການເຂົ້າຮ່ວມແຂ່ງຂັນກິລາດັ່ງກ່າວ, ທາງສະຫະພັນແມ່ນໄດ້ທຸ່ມເທເອົາໃຈໃສ່ຢ່າງເຕັມທີ່, ເຮັດໃຫ້ສາມາດຍາດໄດ້ຜົນງານຜົນສຳເລັດຕາມລະດັບເປົ້າໝາຍ ແລະ ເປັນທີ່ໜ້າເພິ່ງພໍໃຈ, ສາມາດຍາດໄດ້ຫົກຫຼຽນຄຳ ແລະ ແປດຫຼຽນທອງແດງ. ສຳລັບເປົ້າໝາຍໃນຕໍ່ໜ້າ, ທາງສະຫະພັນຍັງໄດ້ມີການກະກຽມຄວາມພ້ອມ ໂດຍມີການປຶກສາຫາລືຮ່ວມກັນກັບຄູຝຶກນັກກິລາ ແລະ ມີການຝຶກຊ້ອມນັກກິລາຢ່າງເປັນປະຈຳ, ພ້ອມດ້ວຍການເຂົ້າຮ່ວມກັບພາກສ່ວນຕ່າງໆ ໃນການແຂ່ງຂັນກິລາມວຍ ເພື່ອເປັນການແລກປ່ຽນບົດຮຽນກັບເພື່ອນມິດໃນກິລາມວຍ ທັງພາຍໃນ ແລະ ຕ່າງປະເທດ ເພື່ອການສ້າງຄວາມພ້ອມໃຫ້ກັບນັກກິລາ ແລະ ຄັດເລືອກນັກກິລາທີ່ມີຄວາມສາມາດເຂົ້າຮ່ວມໃນງານແຂ່ງຂັນມະຫະກຳກິລາແຫ່ງຊາດຄັ້ງຕໍ່ໄປທີ່ແຂວງຈຳປາສັກ. ເຊິ່ງໃນນີ້ທ່ານ ສຸລິຍາ ວົງສະໝໍລະພູມ ປະທານສະຫະພັນກິລາມວຍລາວ ມວຍສາກົນລາວ ນະຄອນຫຼວງວຽງຈັນ ຍັງໄດ້ກ່າວຕື່ມອີກວ່າ. ອີງໃສ່ຜົນສຳເລັດການຊີ້ນຳນຳພາຂອງພັກລັດຖະບານ ກໍຄືນະຄອນຫຼວງໄດ້ໃຫ້ການຊ່ວຍເຫຼືອສະຫະພັນພວກເຮົາຢ່າງໃກ້ຊິດ. ດັ່ງນັ້ນ ສະຫະພັນພວກເຮົາກໍໄດ້ເຂົ້າຮ່ວມກິລາແຫ່ງຊາດ ແລະ ກໍໄດ້ຍາດຫຼຽນຄຳໄດ້ເນາະ ຕາມເປົ້າໝາຍຄາດໝາຍທີ່ວາງໄວ້ເນາະ. ທິດທາງແຜນການໃນຕໍ່ໜ້ານີ້ ສະຫະພັນພວກເຮົາກໍໄດ້ກະກຽມກິລາມວຍດັ່ງກ່າວນີ້ ເພື່ອວ່າໄປແຂ່ງຂັນກິລາແຫ່ງຊາດໃນປີ 2028 ທີ່ຈຳປາສັກເກມນັ້ນ. ພວກເຮົາກໍໄດ້ມີທິດທາງການຝຶກຊ້ອມ ແລະ ກະປຶກສາຫາລືກັບບັນດາຄູຝຶກ ແລະ ບັນດາແລກປ່ຽນບົດຮຽນກັບເພື່ອນມິດອາຊຽນເຮົານີ້ ແລະ ກະເພື່ອໄດ້ກະກຽມເຂົ້າໃນການແຂ່ງຂັນເນາະ. ສຸດທ້າຍນີ້ກໍຂອບໃຈມາຍັງບັນດາສະປອນເຊີ ແລະ ກະຄືພໍ່ແມ່ປະຊາຊົນ ບັນດາພັກລັດ ທີ່ໃຫ້ຄວາມສຳຄັນໃນການຊີ້ນຳນຳພາເນາະ ໃຫ້ກິລາລາວເຮົານີ້ ກິລາມວຍລາວນີ້ກໍຄືເປັນກິລາມວຍປະຈຳຊາດລາວເຮົາເນາະ ແລ້ວກໍຄືມວຍສາກົນ ແລ້ວກໍກິລາຟ້ອນ ກິລາມວຍຟ້ອນເນາະ. ດັ່ງນັ້ນຂໍຝາກຄວາມຮັກແພງມາຍັງບັນດາພໍ່ແມ່ປະຊາຊົນ ບັນດາເຜົ່າທົ່ວປະເທດ ຜູ້ນຳພັກລັດເນາະ ທີ່ໄດ້ໃຫ້ການສະໜັບສະໜູນ ຂໍໃຫ້ຈົ່ງມີສຸຂະພາບແຂງແຮງ ຊີ້ນຳນຳພາເນາະ ພໍ່ແມ່ປະຊາຊົນ ແລະກະວົງການກິລາເຮົາກ້າວໄປສູ່ພາກພື້ນສາກົນ. ພ້ອມນີ້ ທ່ານຍັງໄດ້ກ່າວຂອບໃຈມາຍັງການນຳພັກລັດ ແລະ ຜູ້ອຸປະຖຳທີ່ໄດ້ໃຫ້ການຊຸກຍູ້ສະໜັບສະໜູນສະຫະພັນກິລາມວຍລາວ ມວຍສາກົນ ນະຄອນຫຼວງວຽງຈັນຕະຫຼອດມາ, ເຊິ່ງເປັນການປະກອບສ່ວນໃນການສ້າງຄວາມເຂັ້ມແຂງ ແລະ ສ້າງການພັດທະນາວົງການມວຍລາວໃຫ້ທຽບເທົ່າສາກົນ, ພ້ອມທັງຂອບໃຈມາຍັງຄູຝຶກ ແລະ ນັກກິລາທີ່ໄດ້ເອົາໃຈໃສ່ຮ່ວມກັນຝຶກຊ້ອມ ແລະ ສ້າງຜົນງານອັນໂດດເດັ່ນ, ຍາດລາງວັນທີ່ມີກຽດມາໃຫ້ສະຫະພັນ. ທາງຄະນະຈະສືບຕໍ່ພັດທະນາສ້າງນັກກິລາທີ່ມີຄວາມສາມາດ ແລະ ຍາດໄດ້ຜົນງານທີ່ຍິ່ງໃຫຍ່ກວ່າເກົ່າ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ຫວຽດນາມ-ອັງກິດເພີ່ມທະວີການຮ່ວມມືຫຼາຍດ້ານ. ວິທະຍຸກະຈາຍສຽງຫວຽດນາມລາຍງານຫວ່າງບໍ່ດົນມານີ້ວ່າ, ຢູ່ນະຄອນຫຼວງຮ່າໂນ້ຍ, ທ່ານນາງ ເລ ທິ ທູ ຮັງ ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ໄດ້ໃຫ້ການຕ້ອນຮັບທ່ານ ອຽນ ຟິວ ເອກອັກຄະລັດຖະທູດລາຊະອານາຈັກອັງກິດ ແລະ ແອກລັງເໜືອ ປະຈຳຫວຽດນາມ. ຂ່າວລະບຸຕື່ມອີກວ່າ, ທ່ານນາງ ເລ ທິ ທູ ຮັງ ເນັ້ນໜັກເຖິງຄວາມສາມາດບົ່ມຊ້ອນທີ່ຍັງມີຫຼາຍຢູ່ ແລະ ສະເໜີໃຫ້ສອງຝ່າຍສືບຕໍ່ສົມທົບກັນຢ່າງແໜ້ນແຟ້ນໃນການຜັນຂະຫຍາຍບັນດາເນື້ອໃນຂອງຂອບເຂດຄູ່ຮ່ວມມືຍຸດທະສາດຮອບດ້ານຢ່າງມີປະສິດທິຜົນ, ພິເສດແມ່ນໃນບັນດາຂົງເຂດການຄ້າ, ການລົງທຶນ, ການເງິນ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຫັນປ່ຽນພະລັງງານ ແລະ ການຮັບມືກັບການປ່ຽນແປງຂອງດິນຟ້າອາກາດ. ທ່ານສະເໜີໃຫ້ອັງກິດສ້າງເງື່ອນໄຂສະດວກໃນການສະໜອງວີຊາໃຫ້ພົນລະເມືອງຫວຽດນາມ. ສ່ວນທ່ານເອກອັກຄະລັດຖະທູດລາຊະອານາຈັກອັງກິດຢືນຢັນວ່າ ປາດຖະໜາຢາກເພີ່ມທະວີການຮ່ວມມືກັບຫວຽດນາມໃນການຄ້າ, ການລົງທຶນ, ກໍ່ສ້າງສູນການເງິນສາກົນ. ພ້ອມກັນນັ້ນກໍສະແດງຄວາມຫວັງຢາກສ້າງຮາກຖານການສຶກສາຂອງອັງກິດຢູ່ຫວຽດນາມ. ຍານອະວະກາດ ທຽນຈູ 9 ໄດ້ຖືກຄວບຄຸມເຂົ້າສູ່ຊັ້ນອາກາດຢ່າງສຳເລັດ. ຕາມຂ່າວສານ CI ລາຍງານເມື່ອບໍ່ດົນມານີ້ວ່າ, ຫ້ອງການໂຄງການ ການບິນອະວະກາດບັນທຸກຄົນຂອງຈີນແຈ້ງໃຫ້ຮູ້ວ່າ ຍານອະວະກາດຂົນສົ່ງວັດຖຸທຽນໂຈ 9 ໄດ້ຖືກຄວບຄຸມເຂົ້າສູ່ຊັ້ນອາກາດຢ່າງສຳເລັດຜົນໃນເວລາ 7 ໂມງ 49 ນາທີ ຂອງວັນທີ 7 ພຶດສະພາຜ່ານມາ, ໂດຍມີຊິ້ນສ່ວນຍານຈຳນວນໜ້ອຍໜຶ່ງໄດ້ຕົກລົງສູ່ທະເລທີ່ປອດໄພຕາມທີ່ກຳນົດໄວ້. ຂ່າວລະບຸຕື່ມອີກວ່າ ໃນວັນທີ 6 ພຶດສະພານີ້, ຍານອະວະກາດຂົນສົ່ງວັດຖຸທຽນໂຈ 9 ໄດ້ຖອດອອກຈາກສະຖານີອະວະກາດຢ່າງສະດວກ ແລະ ຍານອະວະກາດຂົນສົ່ງວັດຖຸທຽນໂຈ 9 ໄດ້ຖືກຍິງຂຶ້ນສູ່ວົງໂຄຈອນຈາກສູນຍິງສົ່ງດາວທຽມເວີນຊາງ ໃນວັນທີ 15 ກໍລະກົດ ປີ 2025 ເພື່ອຂົນສົ່ງເຄື່ອງໃຊ້ ສານຂັບເຄື່ອນ, ອຸປະກອນທົດລອງ ແລະ ອຸປະກອນອື່ນໆ ໃຫ້ນັກບິນອະວະກາດທີ່ປະຈຳຢູ່ສະຖານີອະວະກາດ. ຕໍ່ໄປເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດປະຈຳວັນທີ 11 ພຶດສະພາ 2026. ຄວາມກົດດັນສູງຂອງອາກາດເຢັນຍັງສືບຕໍ່ປົກຄຸມຢູ່ເຂດພາກເໜືອດ້ານຕາເວັນອອກຂອງປະເທດລາວ, ສ່ວນເຂດພາກເໜືອດ້ານຕາເວັນຕົກລົງຫາພາກກາງ ແລະ ພາກໃຕ້ ຍັງປົກຄຸມດ້ວຍຄວາມກົດດັນຕ່ຳຂອງອາກາດຮ້ອນ ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງໃຕ້ ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະມີຝົນຕົກປານກາງ ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕົວຕໍ່ສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສຳລັບພະຍາກອນອາກາດ ພາກເໜືອດ້ານຕາເວັນອອກ, ຜົ້ງສາລີ, ອຸນຫະພູມຢູ່ທີ່ 15 ຫາ 25 ອົງສາ. ຜົ້ງສາລີ ຈະມີຝົນຕົກໃນລະດັບຄ່ອຍ, ອຸນຫະພູມຢູ່ທີ່ 15 ຫາ 25 ອົງສາ. ສຳລັບເນື້ອທີ່ການປົກຄຸມຂອງຝົນ 30 ສ່ວນຮ້ອຍຂອງພາກ. ແຂວງຫົວພັນ ຈະມີຝົນຕົກຟ້າຮ້ອງໃນລະດັບຄ່ອຍຢູ່ບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມຢູ່ທີ່ 18 ຫາ 23 ອົງສາ. ສຳລັບແຂວງຊຽງຂວາງ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 19 ຫາ 27 ອົງສາ. ແຂວງອຸດົມໄຊ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 18 ຫາ 28 ອົງສາ. ແຂວງບໍ່ແກ້ວ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 21 ຫາ 31 ອົງສາ. ແຂວງຫຼວງນ້ຳທາ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 20 ຫາ 30 ອົງສາ. ແຂວງຫຼວງພະບາງ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 20 ຫາ 32 ອົງສາ. ແຂວງໄຊຍະບູລີ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 21 ຫາ 34 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 23 ຫາ 34 ອົງສາ. ສຳລັບພາກກາງ ແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 18 ຫາ 33 ອົງສາ. ແຂວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 23 ຫາ 34 ອົງສາ. ແຂວງບໍລິຄຳໄຊ ຈະມີເຝື້ອປົກຫຸ້ມເປັນບາງສ່ວນ, ອຸນຫະພູມຢູ່ທີ່ 23 ຫາ 34 ອົງສາ. ແຂວງຄຳມ່ວນ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 33 ອົງສາ. ສຳລັບແຂວງສະຫວັນນະເຂດ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນ 10 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 24 ຫາ 35 ອົງສາ. ສຳລັບພາກໃຕ້ ແຂວງຈຳປາສັກ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 36 ອົງສາ. ແຂວງສາລະວັນ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 37 ອົງສາ. ແຂວງເຊກອງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 37 ອົງສາ. ສຳລັບແຂວງອັດຕະປື ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 24 ຫາ 35 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.